ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ຂ້າພະເຈົ້າ Galaxy News ມີຂ່າວຈະມາລາຍງານໃຫ້ທ່ານຜູ້ຊົມໄດ້ຮັບຊົມໄດ້ຮັບຟັງນຳກັນ. ໂດຍໃນຊ່ວງປີທີ່ຜ່ານມາ, ຄິມ ຈອງອຶນ ໄດ້ພົບກັບຜູ້ນຳຕ່າງຊາດມາແລ້ວຫຼາຍຄົນ, ທັງທ່ານ ສີຈິ້ນຜິງ ປະທານປະເທດຈີນ, ໂດນັລ ທຣຳ, ວລາດີເມຍ ປູຕິນ ແລະ ມຸນ ແຈອິນ. ແຕ່ວ່າໜຶ່ງໃນຄົນທີ່ຄິມ ຈອງອຶນ ບໍ່ເຄີຍພົບເລີຍກໍຄື ນາຍົກລັດຖະມົນຕີ ຊິນໂຊ ອາເບະ ເຮັດໃຫ້ລ່າສຸດນີ້ ຜູ້ນຳຍີ່ປຸ່ນໄດ້ອອກມາສະເໜີຂໍພົບກັບຜູ້ນຳເກົາຫຼີເໜືອແບບປາສະຈາກເງື່ອນໄຂ, ສະທ້ອນທ່າທີທາງການທູດຂອງຍີ່ປຸ່ນທີ່ອ່ອນລົງຢ່າງຊັດເຈນ. ນາຍົກລັດຖະມົນຕີ ອາເບະ ໄດ້ໃຫ້ສຳພາດກັບໜັງສືພິມ ຊັນເຄອິ ຄິມບຸນ ທີ່ເຜີຍແຜ່ໃນມື້ນີ້ວ່າ ເພິ່ນຕ້ອງການພົບທ່ານປະທານ ຄິມ ຈອງອຶນ ໂດຍປາສະຈາກເງື່ອນໄຂ ແລະ ໂອ້ລົມກັບຄິມຢ່າງກົງໄປກົງມາ ແລະ ເປີດກວ້າງ, ເຊິ່ງການຈັດການປະເດັນເກົາຫຼີເໜືອໃນເຊີງບຸກ ຖືເປັນສິ່ງສຳຄັນຢ່າງຍິ່ງສຳລັບຍີ່ປຸ່ນ, ເພາະການຫຼຸດຄວາມບໍ່ໄວ້ວາງໃຈເຊິ່ງກັນແລະກັນລະຫວ່າງສອງປະເທດ ຈະບໍ່ສາມາດເລີ່ມຕົ້ນໄດ້ ຫາກເພິ່ນບໍ່ໄດ້ປະເຊີນໜ້າກັບຄິມໂດຍກົງ. ໂດຍອາເບະຫວັງວ່າເພິ່ນຈະເປັນຜູ້ນຳທີ່ສາມາດຕັດສິນໃຈໃນທາງຍຸດທະສາດ ເພື່ອຜົນປະໂຫຍດທີ່ດີທີ່ສຸດຂອງຍີ່ປຸ່ນ. ຍີ່ປຸ່ນຖືເປັນໜຶ່ງໃນປະເທດທີ່ມີທ່າທີແຂງກະດ້າງທີ່ສຸດ ໃນຊ່ວງທີ່ເກົາຫຼີເໜືອທົດສອບລູກສອນໄຟ ແລະ ອາວຸດນິວເຄລຍຢູ່ເປັນປະຈຳ, ເນື່ອງຈາກທີ່ຕັ້ງທາງພູມສາດທີ່ຢູ່ໃກ້ກັນ, ຄຳຂູ່ໂຈມຕີຈາກຝັ່ງເກົາຫຼີເໜືອ ແລະ ການທົດສອບອາວຸດບາງຄັ້ງຍັງຮຸກລ້ຳເຂົ້າມາໃນນ່ານຟ້າຂອງຍີ່ປຸ່ນນຳ. ແຕ່ຫຼັງຈາກທີ່ເກົາຫຼີເໜືອຍຸຕິການທົດສອບອາວຸດ ແລະ ຄິມ ຈອງອຶນ ເລີ່ມຫຼິ້ນເກມການທູດ ໂດຍການເດີນທາງພົບກັບຜູ້ນຳນານາຊາດ ທັງຈີນ, ສະຫະລັດ, ຣັດເຊຍ ແລະ ເກົາຫຼີໃຕ້, ເຮັດໃຫ້ຍີ່ປຸ່ນຈະກາຍເປັນຊາດທີ່ຖືກຖິ້ມ ແລະ ເດີນຕາມຫຼັງທັນທີ ຫາກອາເບະຍັງບໍ່ໄດ້ພົບກັບຄິມ.